ສະບາຍດີທຸກຄົນເນາະ ມື້ນີ້ ອັນນີ້ກໍຄືນິດຈະແພັກເຄື່ອງ ແລະ ນິດຈະມາແຈ້ງລາຄາຂອງສະຄັບເດີ ລາຄາຂອງສະຄັບເນາະ. ລູກຄ້າຄົນນີ້ເພິ່ນສັ່ງໄປຢ່າງລະຫ້າເນາະ. ຕອນນີ້ນິດກໍຄືມາຂາຍສະຄັບອີກໃໝ່ເນາະທຸກຄົນເນາະ. ເປັນຫຍັງຄືວ່າຂາຍສະຄັບອີກໃໝ່? ຊ່ວງມື້ກີ້ມັນໜາວເນາະ ນິດກໍເລີຍປິດເນາະ ແລ້ວກໍຄືຢຸດສະຄັບໄປ. ຕອນນີ້ຊ່ວງອາກາດມັນເລີ່ມຮ້ອນແລ້ວເນາະທຸກຄົນເນາະ. ສະຄັບໂຕນີ້ເດີທຸກຄົນເດີ ສະຄັບໂຕນີ້ນະ ຫ້າກະປຸກນະ 295,000 ກີບໝູ່ເຈົ້າ. ຂາຍແລ້ວແມ່ນລາຄາ 89 ເດີໝູ່ເຈົ້າເດີ. ຖ້າຫາກຜູ້ໃດທີ່ວ່າຢາກໄດ້ລາຄາໂປເນາະ ເອົາໄປເລີຍເນາະທຸກຄົນເນາະ. ຫ້າກະປຸກແບບນີ້ 295,000 ກີບເດີໝູ່ເຈົ້າເດີ. ອັນນີ້ກໍຄືຈະສົ່ງໃຫ້ຕົວແທນ ຈະສົ່ງໃຫ້ລູກຄ້າຢູ່ເມກາເນາະ. ລາວໃຊ້ໄປແລ້ວທັງສະຄັບກາເຟ ແລະ ສະຄັບແອັບເປິ້ນ. ອັນນີ້ເປັນສະຄັບກາເຟເນາະໝູ່ເຈົ້າເນາະ. ອັນນີ້ເປັນສະຄັບກາເຟແທ້ໆເດີທຸກຄົນເດີ. ສະຄັບກາເຟແທ້ເນາະທຸກຄົນ ປະສົມມະຂາມໜ້ອຍໜຶ່ງເນາະທຸກຄົນເນາະ. ໂຕນີ້ຮັບປະກັນໄດ້ເລີຍ ຜູ້ໃດໄດ້ໃຊ້ໄປ ຂໍບອກເລີຍວ່າໂຕນີ້ນະໃຊ້ດີເນາະ ຕິດມົກຕິດໃຈແນ່ນອນ. ຜູ້ໃດທີ່ວ່າມັກສະຄັບທີ່ແບບເປັນ ແບບບໍ່ແມ່ນເປັນແບບສະໝຸນໄພເນາະ ແບບບໍ່ເປັນແບບສະໝຸນໄພ ແລ້ວແມ່ນຈັດໂຕນີ້ເນາະທຸກຄົນເນາະ. ອັນນີ້ລະແມ່ນຜູ້ໃດທີ່ມັກແບບສະໝຸນໄພເຂົ້ານຳເນາະທຸກຄົນເນາະ. ອັນນີ້ເປັນສະຄັບແອັບເປິ້ນເດີໝູ່ເຈົ້າເດີ ແບຣນນິດາເອງເນາະທຸກຄົນເນາະ ແບຣນນິດາເອງ. ໂຕນີ້ຮັບປະກັນໄດ້ເລີຍເນາະ ລູກຄ້າໃຊ້ໄປແລ້ວຕິດມົກຕິດໃຈແນ່ນອນເນາະທຸກຄົນເດີ. ນີ້ກໍຄືຈະກຽມແພັກໄປໃຫ້ລູກຄ້າແລ້ວ. ສຳລັບຜູ້ໃດທີ່ວ່າຢາກໃຊ້ເນາະ ກະປຸກນີ້ກໍຂາຍຍ່ອຍເທົ່າໃດ 89,000 ກີບ ແລ້ວກະປຸກນີ້ຂາຍຢູ່ທີ່ 120,000 ກີບເດີໝູ່ເຈົ້າເດີ. ເປັນຈັ່ງໃດກໍຝາກອຸດໜູນນຳກັນ.